ຢາກມີລາຍໄດ້ປະຈຳ ມາສະໝັກວຽກກັບທາງບໍລິສັດຂອງເຮົາເລີຍເນາະ. ເຮົາຈະມີທັງວຽກຄູ່ ວຽກດ່ຽວ ຄູ່ຜົວເມຍ ຄູ່ຜູ້ຍິງ ແລ້ວກະວຽກດ່ຽວຜູ້ຍິງຜູ້ຊາຍເນາະ. ເຂົ້າມາສະໝັກໄດ້ເລີຍເດີ ຮັບຕັ້ງແຕ່ອາຍຸ 18 ປີຂຶ້ນໄປຫາ 55 ປີ. ແລະ ມື້ນີ້ຈະມາແຈ້ງວຽກພີ່ນ້ອງເນາະ ມີເຂົ້າມາຢູ່ 10 ວຽກ. ໜ້າວຽກທີໜຶ່ງກໍຄືຕ້ອງການເປັນແມ່ບ້ານເອື້ອຍລ້ຽງນ້ອງເນາະ. ສະຖານທີ່ເຮັດວຽກນີ້ແມ່ນຢູ່ສະໝຸດປາການ. ທີ່ບ້ານມີນາຍຈ້າງຢູ່ກັນທັງເບິດສາມຄົນ ມີໝາໜຶ່ງໂຕເນາະ ແຕ່ວ່າບໍ່ຕ້ອງດູແລເນາະ. ໜ້າທີ່ກໍຄືທຳຄວາມສະອາດບ້ານ ແລ້ວກະດູແລນ້ອງສອງຄົນ ອາຍຸ 8 ປີ ແລ້ວກະ 11 ປີ ດູແລທັງໝົດໃນສ່ວນຂອງນ້ອງເນາະ. ສ່ວນງານທີສອງຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 14,000 ເຖິງ 15,000 ເນາະ. ສະຖານທີ່ເຮັດງານນີ້ແມ່ນຢູ່ເຄຫະຮົ່ມເກົ້າ. ທີ່ບ້ານມີນາຍຈ້າງຢູ່ກັນທັງເບິດສາມຄົນ ມີແມ່ບ້ານຢູ່ແລ້ວໜຶ່ງຄົນ ຕ້ອງການຄົນທີ່ຢູ່ຮ່ວມກັບຄົນອື່ນໄດ້. ທີ່ບ້ານມີນ້ອງໜຶ່ງຄົນ ອາຍຸ 3 ປີ ດູແລທຸກຢ່າງໃນສ່ວນຂອງນ້ອງເນາະ. ສ່ວນໜ້າງານທີສາມຈະເປັນແມ່ບ້ານຢູ່ປະຈຳ ເງິນເດືອນ 12,000 ສະຖານທີ່ທຳງານນີ້ແມ່ນຢູ່ອ່ອນນຸດ. ທີ່ບ້ານມີນາຍຈ້າງສາມຄົນ ບໍ່ມີສັດລ້ຽງເນາະ. ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ ຊັກຜ້າ ລີດຜ້າເນາະ. ສ່ວນໜ້າງານທີສີ່ຈະເປັນງານຂາຍຂອງ ເງິນເດືອນ 12,000 ສະຖານທີ່ເຮັດງານນີ້ແມ່ນຢູ່ໜອງຈອກ ຫຼືວ່າຢູ່ມີນບູລີເນາະ. ສະຖານທີ່ທຳງານເປັນຮ້ານຂາຍອຸປະກອນເບເກີຣີ ມີພະນັກງານຢູ່ແລ້ວສອງຄົນ ເຂົ້າງານ 7 ໂມງ 30 ເລີກງານ 18 ໂມງ 00 ນາທີເນາະ. ສ່ວນໜ້າງານທີຫ້າຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 13,000 ສະຖານທີ່ເຮັດງານນີ້ແມ່ນຢູ່ທີ່ຕະຫຼິ່ງຊັນ ມີນາຍຈ້າງສາມຄົນ ມີແມ່ບ້ານຢູ່ແລ້ວສອງຄົນ ບໍ່ມີສັດລ້ຽງເນາະ. ໜ້າທີ່ກໍຄືເບິ່ງນ້ອງໜຶ່ງຄົນ ອາຍຸ 7 ປີ ນ້ອງໃຫຍ່ໄປໂຮງຮຽນແລ້ວ ສະເພາະຕອນເຊົ້າເຮັດແນວກິນໃຫ້ນ້ອງ ແລ້ວກະຕຽມຂອງໃຫ້ນ້ອງໄປໂຮງຮຽນເນາະ. ໜ້າທີ່ຫຼັກກໍຄືທຳງານບ້ານ ກວາດບ້ານ ຖູບ້ານ. ສ່ວນໜ້າງານທີຫົກຈະເປັນແມ່ບ້ານຢູ່ປະຈຳ ເງິນເດືອນ 12,000 ສະຖານທີ່ທຳງານນີ້ແມ່ນຢູ່ນົນທະບູລີ ມີນາຍຈ້າງສາມຄົນ ມີໝາສອງໂຕເນາະ. ຂໍຄົນທີ່ຮັກໝາ ເພາະວ່າຕ້ອງດູແລ ແລະກະໃຫ້ອາຫານໝາ. ສ່ວນໜ້າງານທີເຈັດຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 15,000 ສະຖານທີ່ທຳງານນີ້ແມ່ນຢູ່ລັງສິດ ຄອງ 2. ທັງໝົດມີນາຍຈ້າງຜູ້ໃຫຍ່ສີ່ຄົນ ແລ້ວກະມີນ້ອງໜຶ່ງຄົນ ນ້ອງອາຍຸ 6 ເດືອນເນາະ ດູແລທຸກຢ່າງໃນສ່ວນຂອງນ້ອງ. ໜ້າງານທີແປດຈະເປັນງານແມ່ບ້ານພີ່ລ້ຽງນ້ອງ ສະຖານທີ່ທຳງານນີ້ແມ່ນຢູ່ທີ່ທ່າອິດ ຫຼືວ່າຢູ່ນົນທະບູລີເນາະ. ທີ່ບ້ານມີນາຍຈ້າງສອງຄົນ ມີນ້ອງໜຶ່ງຄົນ ອາຍຸ 2 ປີເນາະ. ອັນນີ້ກໍດູແລທັງໝົດໃນສ່ວນຂອງນ້ອງ. ໜ້າງານທີເກົ້າຈະເປັນງານແມ່ບ້ານພີ່ລ້ຽງນ້ອງ ສະຖານທີ່ທຳງານນີ້ແມ່ນຢູ່ຕະຫຼາດໄທ ເງິນເດືອນ 15,000 ເນາະ. ມີນາຍຈ້າງຫ້າຄົນ ມີນ້ອງສອງຄົນ ອາຍຸ 7 ປີ ແລ້ວກໍ 9 ປີເນາະ ດູແລທັງໝົດໃນສ່ວນຂອງນ້ອງ. ແລະ ສ່ວນໜ້າງານສຸດທ້າຍ ງານທີ 10 ຈະເປັນງານແມ່ບ້ານຢູ່ປະຈຳ ເງິນເດືອນ 12,000 ສະຖານທີ່ທຳງານນີ້ແມ່ນຢູ່ຫຼັກ 4 ຫຼືວ່າແຈ້ງວັດທະນະເນາະ. ມີນາຍຈ້າງສອງຄົນ ບໍ່ມີສັດລ້ຽງ. ອັນນີ້ໜ້າທີ່ຫຼັກທຳງານບ້ານ ແລ້ວກະຊ່ອຍເປັນລູກມືເຮັດກັບເຂົ້າ. ທຸກງານຈະມີມື້ຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500 ເດີ. ຜູ້ໃດຢາກໄດ້ງານໃດກໍຢ່າລືມເຂົ້າມາກອກໃບສະໝັກກັນໄດ້ທີ່ຈະລັນສະໜິດວົງ 82/1 ເຮົາເປີດໃຫ້ບໍລິການທຸກມື້ເດີທຸກຄົນ. ສຳລັບມື້ນີ້ລາໄປກ່ອນເດີທຸກຄົນ ສະບາຍດີ.